ມາຮອບນີ້ປ່ຽນແປງກວ່າເກົ່າເນາະ. ປ່ຽນແປງຈັ່ງໃດນ້ອງຫຼ້ານ້ອຍ ບອກໃນຄວາມປ່ຽນແປງເພິ່ນມາເບິ່ງຢູ່. ເສື້ອຜ້າໃໝ່ ແຕ່ງຕົວເທ່ໆ. ກຳລັງມັນຊິຈູດບັ້ງໄຟເດ້ ກໍເລີຍແຕ່ງຕົວ. ແກ້ເຂີນນະນີ້ຂ້ອຍວ່າເນາະ. ບໍ່ໄດ້ເທ່ນະ. ມາຮອບກ່ອນກັບຮອບນີ້ຄົນລະຄົນວ່າບໍ່ເນາະ. ແມ່ນບໍ່ນ້ອງຫຼ້ານ້ອຍ? ໂດຍ ຄົນລະຄົນ. ແຮ່ງໃສ່ເສື້ອບ່າວຈັນ ແຮ່ງຫຼໍ່ກວ່າເກົ່າ. ບ່າວສອນບ້ານສະແລວ. ບ່າວສອນບ້ານສະແລວ. ເອົານ້ອງຫຼ້ານ້ອຍ. ໂດຍ ບໍ່ເປັນຫຍັງນ້ອງຫຼ້າ ມາແຕ່ລະເທື່ອມີແຕ່ມາໂອ້ມາລົມນ້ອງເພິ່ນ ບໍ່ໄດ້ມີຫຍັງມາຝາກ. ນີ້ກໍຍັງບໍ່ເຄີຍກິນ. ບໍ່ດອກ. ເຄີຍ. ຄືນະເວົ້ານີ້. ອີ່ຫຼີ ບໍ່ເຄີຍອີ່ຫຼີໝາກນີ້. ແມ່ນບໍ່? ໂອ້ຍ ນ້ອງຫຼ້ານ້ອຍໄດ້ຫຍັງມານະ? ວ້າ ໂຕແບກມາແຕ່ໃສນີ້ຮະ? ແຕ່ຫ້ວຍພຸ້ນ. ຜັກຫຍັງອັນນີ້ເພິ່ນເອີ້ນ? ຜັກກາດ. ສະບາຍດີເຈົ້າ. ໂອ້ຍ ຜັກກາດ ບ້ານເຮົາເອີ້ນຜັກກາດຕົດອັນນີ້. ຜັກກາດຫຶນໆນະ ຫຶນໆບໍ່ເນາະ? ປະຕູ 7 ປີແນ່. ເນາະ ເອົາ ແບ່ງກັນພີ່ນ້ອງເນາະ ທາງນ້ອງຫຼ້ານ້ອຍເພິ່ນແບ່ງທາງບ້ານ. ອັນນີ້ຜັກເກີດຕາມທຳມະຊາດບໍ່ນ້ອງ ຫຼືວ່າຜັກເຈົ້າປູກ? ຢູ່ສວນເຈົ້າບໍ່? ສວນນ້າສາວ. ໄກບໍ່ ຍ່າງໄປວ່ານີ້? ໄກ ໄກ ເບິ່ງເຮືອອອກ. ໂຕເນາະ. ເອົ້າ ທາສີເຮືອນ ເອົານ້ອງຫຼ້າຕິດບັ້ງລະເບີດໃຫ້ຈັກບາດ. ບໍ່ພໍ. ບໍ່ພໍ. ໂດຍ. ສີບໍ່ພໍ. ສີກັນເປື້ອນນີ້ບໍ່ພໍ. ອໍ ສີອັນ ບໍ່ພໍ ບໍ່ພໍທາງໃນ ທາງນອກນີ້ທາແລ້ວ ທາງໃນຍັງບໍ່ພໍ. ແຕ່ທາງໃນຍັງບໍ່ພໍ. ໂດຍ. ທາງໃນນີ້ເຫຼືອເບິດເລີຍ. ແມ່ນ. ອໍ ສີຮອງພື້ນພີ່ນ້ອງເນາະ. ໂດຍ. ເພິ່ນເອີ້ນສີຮອງພື້ນເດ້ເນາະ. ໂດຍ. ເຈົ້າຊິທາສີຫຍັງເຮືອນນີ້? ສີຂຽວອ່ອນ. ສີຂຽວອ່ອນ. ໂດຍ. ເນາະ ຜູ້ສາວມັກສີຂຽວອ່ອນພີ່ນ້ອງເອີຍເນາະ. ຫາກໍມາຮອດມື້ນີ້ ມື້ອື່ນໄປໃສມື້ອື່ນ? ອື່ນບໍ່ຮູ້ຄືກັນ. ບໍ່ໄດ້ໄປຫຼິ້ນບຸນບໍ່? ບໍ່. ອ້າວເນາະ ບຸນໄດ້ຊິແລ້ວ ປີໜ້າເຂົາເຈົ້າກໍເຮັດອີກແລ້ວນີ້. ບໍ່ ບໍ່ໄດ້ໄປ. ເນາະ ໄປຜູ້ດຽວນີ້ບໍ່ນ້ອງ? ໄປກັບຫຼານ. ອໍ ຜູ້ສີຊົມພູນີ້? ໂດຍ ສອງຄົນ. ອັນນີ້ນີ້ຄືອັນ ນ້ອງ ເມຍນ້ອງເຈົ້າບໍ່ນີ້? ແມ່ນ. ລາວທ້ອງບໍ່? ໂດຍ. ຈັ່ງວ່າເນາະ ໃສ່ຊຸດຄຸມທ້ອງພີ່ນ້ອງເນາະ. ໂດຍ. ປາດ ເອົາມາຫຼາຍນີ້ ເອົາມາເຮັດແນວໃດກິນເນາະ? ເອົາມາ ເຮັດຜັກສົ້ມ. ເຮັດສົ້ມຜັກ. ໂດຍ. ຜັກກາດ ຜັກກາດຊຽງໜໍ່ທາງຝັ່ງໄທເພິ່ນເອີ້ນ. ນ້ອງຊອນໂທມາ. ເອົ້າ ນ້ອງຊອນ ມາພີ້ ນ້ອງຊອນ ມາພີ້ ມາພີ້. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຝັ່ງໄທ ແລະກໍຝັ່ງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ພານ້ອງຊອນມາຫຼິ້ນມາແອ່ນທາງບ້ານສະກີພີນພີ່ນ້ອງເນາະ. ມາພີ້ ມາພີ້ ພໍ່ຈຸໄນ ພໍ່ຈຸໄນ. ເຈັບມັນບໍ່ຄືໃຫຍ່. ສະບາຍດີພໍ່ຈຸໄນ. ໂອ້ ໃສ່ເສື້ອສີຄືກັນເນາະ. ໂດຍ. ເບິ່ງຕື່ນເຕັ້ນ ມາເບິ່ງຢູ່ນີ້ ຜັກບ້ານເຈົ້າເອີ້ນຜັກຫຍັງອັນນີ້? ມາເບິ່ງດູ. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ມັນຊິເຂີນເນາະ ຫົວໃຈເຕັ້ນແຮງເລີຍ. ມາເບິ່ງດູ ຜັກຫຍັງນີ້? ຜັກຫຍັງນີ້? ຜັກຂີ້ຄ້ານ. ໃສ? ຕະດັງ. ຕະດັງ ບໍ່ມີ. ວ້າ ບໍ່ວ່າບໍ່ຮູ້ຜັກ. ຜັກຫຍັງນ້ອງຊອນ? ເອົ້າ ມາແຕ່ໃສມື້ກີ້ນີ້? ເທ່ເນາະ. ຄົນຫຼືເສືອເທ່? ເທ່ໝົດ ເນາະ. ພີ່ນ້ອງເນາະ ພານ້ອງຊອນມາ ຕະຣຶບບົດ ໄປແຫຼະ ແນວ ແນວບໍ່ຕາມ. ເວົ້າຫຍັງກັນເດ້ບາດນີ້ເນາະ. ຈັກນຳລາວ ໄປແຫຼະ ແມ່ເປີດເດີນະ. ເຕະຫ້ອງນ້ຳ. ເວົ້າຫຍັງກັນເດ້ບາດນີ້ເນາະ. ແລ້ວເຮົາຖາມວ່າໄປໃສ ແລ້ວວ່າໄປທ່າ ແຕ່ວ່າຄືບໍ່ເຂົ້າຫ້ອງນ້ຳ. ອ້ອຍ ອ້ອຍ. ຫອຍອ້າຍເຮະ. ອ້າຍເຮະ. ມາລະ ບາຍ ຮະ ວິສະມູນ. ແຕ່ໂນຄືກະລາບາວ ສະບາຍບໍ່ ກະລາບາວ ເນຍ. ບໍ່ຕ້ອງຫົວໃຫ້ອ້າຍດອກ ອ້າຍບໍ່ເຂົ້າໃຈ. ເວົ້າຫຍັງກັນກີ້ນີ້? ເວົ້າວ່າ ແບບ ອ້ອຍນຳເອົາ ນ້ອງໄປນຳ ນະ. ອ້າຍຂ້ອຍລະວ່າ ຖາມວ່າອ້າຍຂ້ອຍບໍ່ເອົາບາຍ ນ້ອງບາຍຈັ່ງເດ້ ລະວ່າໂດຍ. ນ້ອງບາຍ. ໂດຍ ວາຍ. ເນາະ ນ້ອງວາຍ ບ້ານອັນສະມູນຫັ້ນບໍ່? ໂດຍ. ເອົ້າ ທັງຕູ້ພໍ່ເຈົ້າໄຖນາແລ້ວແລ້ວບໍ່ນ້ອງນະ? ແລ້ວ ແລ້ວ. ຫວ່ານນະບໍ່? ເຈົ້າຫວ່ານນະບໍ່? ບໍ່. ດຳ ດຳ. ຊິເຈົ້າຕົກກ້າຢູ່ໃສຊະ? ຕົກກ້າຢູ່ພຸ້ນ. ໂອ້ ຄົນລະທີ່ອີກ. ໂດຍ. ມີຈັກທີ່ເຈົ້າເຮັດນານີ້? ມີຢູ່ພຸ້ນນະ ສີ່. ຢູ່ພຸ້ນສີ່. ໜຶ່ງ ຢູ່ພຸ້ນໜຶ່ງ ຢູ່ພີ້ໜຶ່ງ. ພຸ້ນໜຶ່ງ ພີ້ໜຶ່ງ. ແມ່ນ. ລວມໆແລ້ວເຂົ້າແຕ່ລະປີຈະໄດ້ປະມານຈັກສອບນ້ອງລະ? ຢູ່ພຸ້ນນະໄດ້ສີ່ສອບຊື່. ອັນນີ້ນະໄດ້ 30. ເນາະ 30 ນີ້ກໍອັນນັ້ນຢູ່ເນາະ ກຸ້ມກິນຢູ່ດອກເນາະ ປີໜຶ່ງເນາະ. ໂດຍ. ຄັນພີ່ນ້ອງບໍ່ໄດ້ເຮັດນຳກໍກຸ້ມ ພີ່ນ້ອງ. ອັນນີ້ພີ່ນ້ອງຂໍເຮັດນຳກໍແບ່ງປັນກັນ ຜູ້ລະສອງສາມເປົາ ຜູ້ລະສອງສາມເປົາ. ໂດຍ ເນາະ ໝົດ ບໍ່ກຸ້ມ. ເຮົາມີນາຊິເຮັດຜູ້ດຽວກໍບໍ່ໄດ້ເນາະ. ໂດຍ. ເຮົາກໍແບ່ງປັນກັນເຮັດນັ້ນແຫຼະເນາະ. ໂດຍ. ພາມາຫາຜູ້ສາວບັດຊິເຂີນນີ້ກໍ ເນາະ. ມາຮອບນີ້ປ່ຽນແປງກວ່າເກົ່າເນາະ. ປ່ຽນແປງຈັ່ງໃດນ້ອງຫຼ້ານ້ອຍ ບອກນະ ຄວາມປ່ຽນແປງເພິ່ນມາເບິ່ງຢູ່. ເສື້ອຜ້າໃໝ່ ແຕ່ງຕົວເທ່ ເທ່ໆ. ກຳລັງມັນຊິຈູດບັ້ງໄຟເດ້ ກໍເລີຍແຕ່ງຕົວ. ແກ້ເຂີນນະນີ້ ຂ້ອຍວ່າເນາະ. ບໍ່ ບໍ່ໄດ້ເທ່ນະ. ມາຮອບກ່ອນກັບຮອບນີ້ຄົນລະຄົນວ່າບໍ່ເນາະ. ແມ່ນບໍ່ນ້ອງຫຼ້ານ້ອຍ? ໂດຍ ຄົນລະຄົນ. ແຮ່ງໃສ່ເສື້ອເບົາຈັນ ແຮ່ງຫຼໍ່ກວ່າເກົ່າອີກ. ໄປແລ້ວບັດນີ້ຜູ້ສາວ ຕື່ມອີກຂີ້ລ້າຍ ແຮ່ງຕື່ມອີກຂີ້ລ້າຍ. ເອົ້າ FC ທຸກຄົນ ບໍ່ຍອມ ຄືນ້ອງ ບໍ່ຍອມເຮົາຂີ້ລ້າຍ. ເອົາ ແຕກຕ່າງເນາະ ແຕ່ເກົ່າກັບແຕ່ກ່ອນເນາະ. ໂດຍເນາະ. FC ເວົ້າຄືນ້ອງບໍ່? ແຕ່ວ່າຊົງນີ້ ຊົງນີ້ກັບຊົງແຕ່ເກົ່ານັ້ນຄົນລະຄົນເນາະ. ແມ່ນແຫຼະເນາະ ຄົນເຮົາກໍຍ່ອມມີການປ່ຽນແປງ. ແມ່ນ ຂະໜາດນ້ອງນ້ຳຍັງປ່ຽນແປງ. ປ່ຽນແປງຈັ່ງໃດ? ປ່ຽນແປງແຫຼະ ແຕ່ເກົ່າກັບດຽວນີ້ ດຽວນີ້ງາມກວ່າ. ເນາະ ປ່ຽນແປງໄປໃນທາງທີ່ດີກໍດີພີ່ນ້ອງເນາະ. ແມ່ນ ຢ້ານວ່າຄົນເຮົາກໍຖ້າມີສິ່ງດີໆເຂົ້າມາກໍເຮັດໃຫ້ຕົວເອງດູດີຂຶ້ນນັ້ນແຫຼະເນາະ. ແມ່ນ. ບໍ່ແມ່ນວ່າຊິເຮັດໃຫ້ຕົວເອງຊຸບໂຊມລົງມັນກໍບໍ່ໄດ້ເດ້ເນາະ. ທຸກຄົນເຮົາຊຸມື້ຕ້ອງເສາະຫາສະແຫວງຫາແຕ່ໜຶ່ງສິ່ງດີໆເຂົ້າຕົວເຈົ້າຂອງພີ່ນ້ອງເນາະ. ແນວໃດບໍ່ດີກໍຕັດອອກໄປພີ່ນ້ອງເອີຍເນາະ. ເມື່ອຍ ເວົ້າຫຼາຍກໍໄດ້ເນາະ. ອອກຈິງ ເຈັບທ້ອງ ເຈັບທ້ອງອີກແລ້ວ. ເອົາ ແລ້ວກັນພີ່ນ້ອງເນາະ. ມື້ອື່ນນີ້ບຸນໄປເດີ ໄປກິນຊີ້ນເຮືອນນ້ອງສອນ. ບຸນເຮືອນນ້ອງສອນ. ແລ້ວບຸນບັ້ງໄຟນີ້ແລ້ວ ໄປກິນຊີ້ນເຮືອນນ້ອງສອນ. ອໍ ຢາກເດ້. ຊວນຜູ້ສາວນີ້ກ່ອນນີ້ຮະ. ຊີ້ນຫຍັງກິນ? ຊີ້ນງົວນີ້ແຫຼະເນາະ. ອໍ ເຂົາເຮັດຫຍັງ? ກິນຊື່ໆ. ບໍ່ ສັ່ງຊີ້ນງົວມາໃຫ້ທາງນ້ອງສອນເພິ່ນຊື້ເນາະ. ອໍ ຢາກກິນເດ້. ຢາກກິນ ໄປໂລດເຮືອນນ້ອງສອນພຸ້ນ. ກ້າແລ້ວ ເຮົາບໍ່ໄດ້ບອກເນາະ. ບອກໄດ້ໄໝ? ຊວນໄດ້ໄໝ? ຊວນ ໄປແລ້ວລາວເອີຍເນາະ. ໄປບໍ່ຮູ້ວ່າຈັກໂມງເນາະ. ຈັກໂມງຮະ? 8 9 ໂມງເນາະ. ເຈັບທ້ອງ ເຈັບທ້ອງອີກແລ້ວເດ້. ຫ້ອງນ້ຳກໍມີນີ້ໃກ້ໆນີ້. ບໍ່ໄຫວແລ້ວ ເຈັບຢູ່ໃນ ບໍ່ແມ່ນມັນເຈັບຢູ່ນອກ. ບິດທ້ອງ. ບໍ່ແມ່ນເຈັບທ້ອງ. ເຈົ້າເຂົ້າໃຈໝົດເນາະ. ໃຈແຫຼະ ຄັນບໍ່ໄດ້ ຄັນ ຂ້ອຍອັນຍອມໄດ້. ເນາະ. ເອົາ ພີ່ນ້ອງເນາະ ກໍເປັນສີສັນອີກແບບໜຶ່ງເນາະ. ນ້ອງສອນມາເຮືອນນ້ອງຫຼ້ານ້ອຍນີ້ສາມເທື່ອໜຶ່ງເດ້ເນາະ. ໂດຍ ແມ່ນບໍ່? ໂດຍ. ມື້ຍໍເສົາເຮືອນ ແລ້ວກະມື້ນີ້ ແລ້ວກະມື້ໃດອີກ? ອີກມື້ໜຶ່ງບໍ່? ມື້ມາແຕ່ສວນສາມເທື່ອເນາະ. ໂດຍ ບໍ່ເພິ່ງຈຳໄດ້ຢູ່ພີ່ນ້ອງເນາະ. ມື້ຂຶ້ນເຮືອນ ແລ້ວກະມາແຕ່ສວນກ້ວຍກັບນ້ອງສອນ ແລ້ວກະມື້ນີ້ເນາະ. ເຮັດ ໂອ້ຍ ໂອ້ ມື້ອື່ນບໍ່ ບຸນບັ້ງໄຟບໍ່? ໂດຍ ບໍ່ໄດ້ໄປບໍ່ມື້ອື່ນ? ບໍ່ມີເງິນ. ອ້າວເນາະ ມີນ້ຳມັນລົດ ແລ້ວກໍໄປເບິ່ງຊື່ນີ້ແຫຼະ. ໄປນ້ຳມັນ ມີແຕ່ນ້ຳມັນກໍຢາກກິນແລ້ວ ເຮົາເຫັນເຂົາກິນນ້ຳບອກນ້ຳຫວານໂຕລະເບິ່ງ. ອ້າວ ວ່າຊັ້ນ ເພາະປາກຢາກ ທ້ອງກໍຢາກແລ້ວ. ເຮົາກໍກິນເຂົ້າອີ່ມໄປແຕ່ເຮືອນຈັ່ງໄປເນາະ. ແມ່ນ ຮູ້ຢູ່ວ່າກິນເຂົ້າອີ່ມ ເຫັນໝູ່ກິນນ້ຳປອກນ້ຳປັ້ນ ນ້ຳບອກນ້ຳຫວານ ເຮົາກໍຢາກ. ເບິ່ງຊື່ກໍໄດ້ນະ ຂ້ອຍອົດເອົາ. ອົດກໍຢາກແຕ່ນ້ຳລາຍ ແນວບໍ່ມີເລີຍເນາະ ເຮັດໄດ້ ບໍ່ມີ ບໍ່ມີກໍອົດເອົາ ອົດເອົານັ້ນແຫຼະ ຈັ່ງບໍ່ຢາກ ຄັກນັ້ນເຂົາບໍ່ຮັກກໍຍັງອົດໄດ້ເນາະ ຈັ່ງໃດ. ຮູ້ຢູ່ ອົດເອົາ ເອີຍເນາະ ນີ້ ນ້ຳຫວານມັນບໍ່ແຊບກັບທີ່ຄົນບໍ່ຮັກ ມັນເຈັບໃຈນະເນາະ. ແມ່ນເນາະ ແມ່ນ. ເອົ້າ ແຕ່ຮູ້ວ່າບໍ່ມີເງິນແລ້ວກໍບໍ່ຕ້ອງໄປເດ້. ເອົາ ມີເງິນບໍ່ໄປບໍ່? ເຮົາບໍ່ໄປ ເຮົາ ຈັກໜ້ອຍເພລົດລາງອີກ ດິນລົດຊອດອີກ ອ້າວ ເຮົາຕ້ອງມີເພື່ອ ໄປ 3 ແສນໜຶ່ງເນາະ ວ່າບໍ່? ໄປບຸນ ມັນກໍຊິດວງຊວຍປານນັ້ນບໍ່ເຮີ້ຍເນາະ ໃຜຊິຮູ້. ເອົາ ພີ່ນ້ອງເນາະ ກະແລ້ວແຕ່ຄວາມຄິດ ຫຼາຍຄົນກໍຫຼາຍແບບ ກະມີເງິນຕິດຖົງໄປກະດີຄືກັນ ພີ່ນ້ອງເນາະ. ແມ່ນ ເຮົາບໍ່ຮູ້ວ່າຊິເປັນຈັ່ງໃດເດ້ ເຜື່ອໄວ້ ໄປບັດໝູ່ບອກໝູ່ບຸນ 4-5 ພັນເນາະ. ແມ່ນ ໃຫ້ຕິດແດ່ຖົງ. ແມ່ນຢູ່ເນາະ ຕິດມັນກະ ຕິດ 1,000 ຕິດ 1,000. ໂອ້ ມາແລ້ວກໍມາແລ່ນຮັບເລີຍເນາະ. ຊື່ໃດມາໂຕນີ້ຮະ? ບໍ່ມີຊື່. ຕົ້ມກິນຊະບໍ່? ໂອ້າວ ເອົ້າເນາະ ອັນນີ້ກໍຢູ່ທີ່ຊິຕົ້ມກິນ. ລາວເຝົ້າເຮືອນ ຕົ້ມກິນຫຍັງໃຫຍ່ເຫັນ ມາຫວຽດ ງາມເດ້ໝານີ້. ນັ້ນ ຕົ້ມກິນ ໂອ້ຍ ຕົ້ມກິນນີ້ເຮົາປັບໃໝໄດ້ເຈົ້າເດ້. ລາວເວົ້າຫຍອກຊື່ໆ ພີ່ນ້ອງເອີຍເນາະ. ໝານີ້ແຫຼະຄ້ຳຄູນເຝົ້າເຮືອນ ເວລາໂຈນເຂົ້າມາ ກັດໂລດ. ແມ່ນ ລາວຮ້ອງໂລດລະ. ເບິ່ງໃຫຍ່ອີ່ຫຼີ ໝາຫວຽດ. ຂ້ອຍກໍເຄີຍລ້ຽງໝາໂຕໜຶ່ງ ໝາລູກຊອດເນາະ ໝາຢູ່ມຸກດາຫານແຫຼະ ມາບ້ານໄປແຫຼະ ຝຣັ່ງເພິ່ນລ້ຽງໝາໂຕໃຫຍ່ພຽງພີ້ແຫຼະ ມັນແຫຼະໄປອັນລັກປະສົມພັນກັນເນາະ ພີ່ນ້ອງເອີຍ ເວົ້າຂໍໂທດຂໍອະໄພ ໝານັ້ນແຫຼະກະມາຄອດຢູ່ເຮືອນ ບັດນີ້ກໍເລີຍເອົາມານຳມັນສີ່ໂຕ ແບ່ງປັນກັນ ທາງບ່າວເຜິ້ງກໍໄດ້ສອງໂຕ. ເສຍດາຍໂຕນີ້ຜູ້ຊາຍ ລ້ຽງ ມາໃຫຍ່ເນາະ ມັນບັດຕາຍ ໄຫ້ນຳສອງມື້ພຸ້ນຂ້ອຍ. ໂອ້ ແມ່ນ ບໍ່ເຫັນມັນກະຄິດຮອດເນາະ ບໍ່ເຫັນມັນ. ແມ່ນແຫຼະ ເຮົາເຄີຍຢູ່ກັບໝາເນາະ. ໂອ້ ເປັນເພື່ອນທີ່ດີເດ້ໝານີ້ກະໄດ້ ບໍ່ເຫງົາ. ເຄີຍຢູ່ເຄີຍນອນກັບໝາ. ບໍ່ໄດ້ນອນ ກະນອນແຕ່ ອາບນ້ຳໃຫ້ໝາແດ່ ມັນບໍ່ໄດ້ອາບນ້ຳ ດຳປີຢູ່. ສີໝາເພິ່ນແນວນັ້ນ ລາວມາແຕ່ສວນ ຊິໃຫ້ສະອາດສະອ້ວນກໍໄດ້ເນາະ. ແມ່ນແລ້ວບັດນີ້ເນາະ. ມາລາວໂດດນ້ຳໂດດເຊ ຊິໃຫ້ສະອາດ ບໍ່ແມ່ນວ່າເພິ່ນ ນ້ຳກໍມີເນາະ. ບໍ່ແມ່ນວ່າເພິ່ນຊິຢູ່ແຕ່ໃນເຮືອນ. ເອົາ ນ້ອງນ້ຳບໍ່ໄດ້ມາບໍ່ ນ້ອງອັນ ບໍ່. ນ້ອງນ້ຳລາວກໍດູດີຂຶ້ນພີ່ນ້ອງເນາະ ຊຸມື້ນີ້. ໂອ້ ແຕ່ກ່ອນເຫັນລາວນະເຫຼືອງ ຈົນລາວຊິລົ້ມເດ້. ແມ່ນ ເຫຼືອງໜ້າຊີດເຂົ້າ ເຫັນລາວແຕ່ລະມື້ ລາວຍ່າງຈົນຊິມີແຮງຍ່າງ ຄືລາວບໍ່ມີແຮງຍ່າງເດ້ນ້ອງ ນ້ອງ ດຽວນີ້ນະ ປ່ຽນແປງແລ້ວດຽວນີ້ ລາວສົດໃສ. ລາວສົດໃສຂຶ້ນພີ່ນ້ອງເນາະ ດຽວນີ້ກະຖືວ່າປ່ຽນແປງໄປໃນທາງທີ່ດີ ກະດີໃຈນຳພີ່ນ້ອງເນາະ. ແມ່ນ. ມື້ນີ້ມາກະແວ່ວຽນມາຫາທາງນ້ອງສອນເລີຍ ແລ້ວກະເຫັນບໍ່ບັ້ງໄຟ ມາເບິ່ງບັ້ງໄຟແລ້ວບໍ່? ຍັງ. ເດ້ ທ້າຍລົດນະ. ອໍ ກະເບິ່ງຢູ່. ຫາກກະເຄີຍເຫັນ. ວ່າດອກ ຫາກກະເຄີຍເຫັນ. ບໍ່ເຄີຍເຫັນເດ້ເນາະ. ຄັກບໍ່? ເຈົ້າເຄີຍໄປຈູດຢູ່ບໍ່ນ້ອງຫຼ້ານ້ອຍ? ບໍ່ເຄີຍ. ວ່າດອກ ບໍ່ເຄີຍ ບໍ່ເປັນຮອດຈູດ ເພາະວ່າແຕ່ບໍ່ເຄີຍເລີຍ. ມີຢູ່ສີ່ບັ້ງ. ຄັກເນາະ ມີສີ່ ຂອງນ້ອງສອນມີສີ່ອັນເນາະ. ບ່າວສອນບ້ານສະແລວ. ບ່າວສອນບ້ານສະແລວ. ອາດຈະອັນທາງອັນ ເຈົ້າຮູ້ບໍ່ລາຍມືໄປຂຽນນະ? ບໍ່ຮູ້ຄືກັນວ່າຜູ້ໃດຂຽນ. ບໍ່ເຄີຍເຫັນ ຍັງບໍ່ເຄີຍເຫັນເຂົາ. ໄປບໍ່ ໄປແຫ່ບັ້ງໄຟ? ບໍ່ຮູ້ຄືກັນ ຄັນບໍ່ ບ້ານເຈົ້າເຄີຍໄປຫຼິ້ນຢູ່ບໍ່ ບຸນບັ້ງໄຟແບບນີ້? ບໍ່ເຄີຍ. ອໍ ມີເດ້ ມັນຫາກະມີປີນີ້ເດ້ເນາະ ໃນບຸນບ້ານອັນນີ້ເນາະ. ໂດຍ. ບ້ານດົງນີ້ເນາະ. ໂດຍ. ບໍ່ເຄີຍໄປ ເຄີຍໄປດອກ ບຸນບັ້ງໄຟນຳໝູ່. ໄດ້ຫຍັງກິນແລງນ້ອງຫຼ້າມື້ນີ້? ນີ້ ຜັກບໍ່? ຕົ້ມຜັກ ຈ້ຳແຈ່ວປາແດກ. ຈ້ຳແຈ່ວປາແດກ. ໂດຍ ຈ້ຳແຈ່ວປາແດກ ແຈ່ວກະປິ ມີກະປິ. ໂດຍ ເບິ່ງ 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 ອັນນ່າ ລຸງເປີດລົດໃຫ້ແດ່. ໃສໜໍ ເອົານ້ອງຫຼ້ານ້ອຍ. ໂດຍ ບໍ່ເປັນຫຍັງນ້ອງຫຼ້າ ມາແຕ່ລະເທື່ອມີແຕ່ມາໂອ້ມາລົມນ້ອງເພິ່ນ ບໍ່ໄດ້ມີຫຍັງມາຝາກ. ເອົາ ມີແຕ່ໝາກມັງຄຸດນີ້ແຫຼະພີ່ນ້ອງເນາະ. ໝາກອັນນີ້ກໍຍັງບໍ່ເຄີຍກິນ. ບໍ່ດອກ. ເຄີຍ. ຄືນະເວົ້ານີ້. ອີ່ຫຼີ ບໍ່ເຄີຍອີ່ຫຼີໝາກນີ້. ແມ່ນບໍ່? ໂດຍ ຕົວະອ້າຍບໍ່ຈັກ. ບໍ່ ຄັນຕົວະນີ້ບາບ. ໂດຍ ໂດຍເນາະ ບໍ່ເປັນຫຍັງ. ເອົາ ຊື້ມາໂລດຽວໜຶ່ງເນາະ. ໂດຍ. ສີເຮືອນນ້ອງເພິ່ນກໍບໍ່ພໍພີ່ນ້ອງເນາະ. ໂດຍ ໂດຍ ສະບາຍດີເຈົ້າ. ສະບາຍດີ ສະບາຍດີ. ເນາະ ພານ້ອງຫຼ້ານ້ອຍເພິ່ນມາເບິ່ງກັນ ບັ້ງໄຟ. ໝາກຫຍັງກໍ ໝາກມັງຄຸດ. ໝາກມັງຄຸດ. ບໍ່ເຄີຍ ເພິ່ນວ່າເພິ່ນບໍ່ເຄີຍກິນ ເພິ່ນວ່າ ເຊື່ອຢູ່ບໍ່ນີ້ເນາະ? ເຊື່ອອີ່ຫຼີ ຕົວະບາບເດ້ ບໍ່ເຄີຍ ຄັນຕົວະບາບເນາະ. ນ້ອງເພິ່ນເວົ້າຂະໜາດນັ້ນນະ ກໍຕ້ອງເຊື່ອແຫຼະພີ່ນ້ອງເນາະ. ເຄີຍກິນໝາກ. ເຄີຍກິນຢູ່ບໍ່? ກໍເຄີຍຢູ່ ໄປນຳອ້າຍ. ມີແຕ່ໄປນຳອ້າຍແລ້ວຈະໄດ້ກິນ. ໂອ້ ເນາະ ອັນນີ້ເປັນສີຮອງພື້ນເພິ່ນຊື່ໆເນາະ. ໂດຍ. ສົ້ມໆ ຫວານ ໆ ແຊບບໍ່? ແຊບບໍ່? ແຊບຄືເກົ່າ. ເອົາລອງຊິມເບິ່ງດູຫັ້ນເນາະ ສ່ຽວໝຸ່ນເບິ່ງ. ເຂົາກິນແນວໃດນີ້? ບິໂລດ ຄຶ່ງໂລດແຫຼະ. ໃຫ້ນ້ອງຊອນປອກໃຫ້ຢູ່ ຂອງນ້ອງຊອນ. ມີບໍ່? ອ້າວ ນ້ອງເພິ່ນບໍ່ມີເຫື່ອບໍ່ມີແຮງໄປເວີຍ. ເອີຍ ບໍ່ແລ້ວ. ຈັ່ງຊີ້ໂລດ. ກັດໂລດບໍ່ນະ? ເນາະ ນີ້ເຂົາຈະເອີ້ນວ່າຜູ້ຍິງແກ່ງ ດູແລຕົວເອງໄດ້ ບໍ່ງໍຜູ້ຊາຍບາດນີ້ຮະເນາະ. ນ້ອງເພິ່ນກໍຖ່າຍປອກໃຫ້ກິນຢູ່ ກໍບໍ່ໄປປອກ ຢືນຍິ້ມຢູ່. ໂອ້ຍ ເມື່ອຍເດ້ເນາະ. ປ່ຽວຫວານບໍ່? ເອົາແມ່ນ້ອງຊອນ ມາກິນກ່ອນ. ໂອ້ຍ ຊິເປັນຫຍັງເດ? ເຮີ້ຍ ເບິ່ງ ຊິເອົາໃຫ້ນີ້ເນາະ ລາວຢ້ານນະເຖົ້ານີ້. ແມ່ບອກວິທີເປີດນ້ອງຫຼ້ານ້ອຍແດ່ ເຮົາຕ້ອງເຮັດຈັ່ງຊີ້ ບິ. ຫັ້ນ ໂອ້ຍເນາະ ລູກຜູ້ຊາຍພັດຊິອາຍ ແລ້ວກັນ ມັບເຂົ້າໃຫ້. ເຈົ້າໄວຫຼືແຕ່ງຕົວແບບນີ້ມື້ນີ້ ມື້ອື່ນກໍແຕ່ງຕົວແບບນີ້ເນາະ ໄປແຫ່ບັ້ງໄຟ. ໂອ້ຍ ບໍ່ຕ້ອງໃຫ້ເວົ້າໃຫ້ເພິ່ນ ເພິ່ນຊິເສຍຄວາມມັນຕັ້ງໃຈເນາະ. ໂອ້ຍ ມື້ອື່ນກໍນຸ່ງຊຸດນີ້ແຫຼະ ຫຼໍ່ແລ້ວ. ບໍ່ເປັນຫຍັງ ເທ່ແລ້ວໄດ໋ນີ້. ຂ້ອຍເຂົ້າໃຈ. ມື້ອື່ນຊຸດໃໝ່ກໍໄດ້. ນ້ອງສະໃພ້ແລ້ວກໍຫົວຂວັນພີ່ນ້ອງເນາະ. ໂອ້ຍເນາະ ເມື່ອຍເດ້ຂ້ອຍກໍໄດ້. ເອົາ ເອົາ ແຊບບໍ່ນ້ອງຊອນ? ແຊບ. ເວົ້າເປັນພາສາບ້ານເຈົ້າໃຫ້ປ້າລຸງຟັງເບິ່ງດູ. ງຽມໆ ສົ້ມ ໆ ງຽມໆ ສົ້ມ ໆ ເພາະວ່າແອມລຶ ເຍາະໆ ງຽມໆ ນ້ອງຊອນເດ້ພີ່ນ້ອງເນາະ. ແລ້ວກັນ. ເອົ້າ ຜັກຍັງບໍ່ໄວ້ຢູ່ບໍ່ ຜັກນະ? ຍັງ. ມັນຊິອັນຫ່ຽວກ່ອນແລ້ວເນາະ. ບໍ່ຫ່ຽວ. ເຮົາກໍເອົາມາຫຼາຍດີເດ້ ແລ້ວກໍແບ່ງທາງບ້ານພໍ່ຕູ້ 7 ປີນຳ. ຜັກກາດນີ້ກິນກັບລາບເນາະ ນີ້ ຫຶ່ນໆ ນີ້. ບໍ່ມີລາບ. ໂອ້ ຖືວ່າງາມນີ້ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງເນາະ ນ້ອງເນາະ. ບໍ່. ແບ່ງໃຫ້ ປຸຍຊຸບເປີແມນ. ແຊບ. ແຊບບໍ່? ສົມໆ ຫວານໆ ເອົາເນາະ ໃຫ້ທາງນ້ອງຫຼ້ານ້ອຍເພິ່ນໄປເຮັດວຽກເຮືອນວຽກຊານກໍແລ້ວກັນພີ່ນ້ອງເນາະ. ໂດຍ ສະບາຍດີ. ຂອບບຸນຂອບຄຸນທາງນ້ອງຫຼ້ານ້ອຍຫຼາຍໆ ເດີນ້ອງເດີເນາະ. ເອົາ ໝາກລະເບີດອ້າຍມາ. ໂອ້ ລືມໝາກລະເບີດ ເນາະ. ເດີ ຂອບໃຈເດີນ້ອງເດີເນາະ. ໂດຍ ສະບາຍດີເຈົ້າ. ເອົາ ທາງນ້ອງສອນຕໍ່ບາດນີ້. ໂອ້ຍ ພາມາຫາແຊດຫາສາວ ເພິ່ນວ່ານັ້ນເນາະນີ້. ໂດຍ. ເວົ້ານົວຫົວມ່ວນຊື່ໆ ເດີພີ່ນ້ອງເນາະ ບໍ່ໄດ້ວ່າຕັ້ງວ່າພານ້ອງເພິ່ນມາຫຼິ້ນມາແອ່ນນຳນ້ອງຫຼ້ານ້ອຍໃດ. ເຮົາແວະເຂົ້າມາຫາທາງນ້ອງມາຍກັບນ້ອງທາຍເພິ່ນເນາະ ທາງລຸງຈັນເພິ່ນ ອັນ ຊື້ຜົນລະໄມ້ມາໃຫ້ທາງນ້ອງເພິ່ນ ມາຝາກນ້ອງເພິ່ນເນາະ. ທາງເຮົາກໍບໍ່ມີຫຍັງ ກໍເລີຍຊື້ມັງຄຸດມາຝາກນ້ອງຫຼ້ານ້ອຍ ເພາະວ່າທາງລຸງເພິ່ນຊິຊື້ ເມື່ອກ່ອນກໍຊິເຄີຍຊື້ປີ້ງໄກ່ເຊໂນມາຝາກທາງນ້ອງຫຼ້ານ້ອຍຢູ່ເນາະ. ທາງບ່າວເຜິ້ງຍັງບໍ່ເຄີຍມີຊື້ຫຍັງມາໃຫ້ນ້ອງເພິ່ນ ຮອບນີ້ກໍເລີຍຊື້ໝາກມັງຄຸດນີ້ແຫຼະພີ່ນ້ອງເນາະ ມາໃຫ້ເພິ່ນ. ຈັກຊິຊື້ຫຍັງເນາະ. ພູນີ້ເຈົ້າເຄີຍຂຶ້ນບໍ່ນ້ອງຫຼ້າ? ເຈົ້າເບິ່ງຢູ່. ບໍ່ເຄີຍແຫຼະ. ພູຫຍັງອັນນີ້? ເຂົາເອີ້ນພູຫຍັງນີ້? ນີ້ເຮົາຂຶ້ນແຕ່ຂ້າງລ່າງນີ້ ໃຫ້ໄປຕັດກ້ວຍ. ຕັດກ້ວຍຢູ່ນີ້ ເຈົ້າກໍເຄີຍໄປບໍ່? ນີ້ຢູ່ຂ້າງນີ້ແຫຼະ. ໂອ້ຍ ລົງນັ້ນຈົນວ່າແບກສອງມືນີ້. ເຮົາລົງກ້ວຍແຕ່ນັ້ນນະ 150 ໂລ ແກ່ກ້ວຍຫວຽດ. ແບບວ່າມັນລົງເອງມັນອີກນະ ຢູ່ລຸ່ມນະ. ກັດໝົດເບກໜ້າເບກຫຼັງ. ເອົາລົດຈັກນີ້ບໍ່? ເອີ. ອໍ. ມັນກັບລົງ. ສະໄລລົງເລີຍ. ມັນໄຫຼເອງມັນອີກ. ມັນຊັນບໍ່? ເອີ. ໂອ້ ແຕ່ນີ້ຈົນຮອດພຸ້ນລະ ໄຫຼຫັ້ນ ແຕ່ມັນເປັນ ຮອດເສົາໄຟ ຮອດບໍ່? ຮະ? ຮອດບໍ່ເສົາໄຟ? ກວ່າແລ້ວເສົາໄຟໂຕພຸ້ນລະ. ໂອ້ ມັນສະໄລລົງໄປໃນໜ້າຜານີ້ເດ້. ມັນໄຫຼໄປຊື່ໆໂລດຫັ້ນ. ບໍ່ໄດ້ກັບເບຣກບໍ່ທັນ ຕາຍໂລດ. ມັນມີຫີນແດ່ ຫີນ. ໄປ ຍ່າງໄປເບິ່ງທາງປະຕູ 7 ປີເພິ່ນຢູ່. ໂອ້ຍເນາະ ມາຮອບນີ້ບໍ່ໄດ້ມີຫຍັງມາຝາກຕ້ອນພໍ່ຕູ້ 7 ປີແລ້ວພີ່ນ້ອງເນາະ. ຫຼັງຈາກຂຶ້ນເຮືອນຂຶ້ນຊານແລ້ວ ມື້ນັ້ນນ້ອງສອນບໍ່ໄດ້ມາເນາະ ນ້ອງສອນໄປປ່າກ້ວຍແມ່ນບໍ່? ໂດຍ. ໄປຖາງຫຍ້າກ້ວຍ. ໄປຖາງຫຍ້າກ້ວຍ. ສະບາຍດີ ໂອ້ ໄດ້ຫຍັງກິນແລງເນາະ ຕູ້ 7 ປີ. ໂດຍ ສະບາຍດີເນາະ. ໂອ້ ໄດ້ຫຍັງກິນພໍ່ຕູ້? ໂອ້ ປາ ປາຊ່ອນ. ໄປຊ່ອນປາມາບໍ່ນີ້? ໂດຍ. ເນາະ ນ້ອງສອນເຄີຍໄປຫາປາແບບນີ້ບໍ່ນ້ອງສອນ? ເຄີຍ. ເຄີຍຢູ່ເນາະ. ໄດ້ປານີ້ກໍຜັກເອົາມາລວກໃສ່ກັນເລີຍບໍ່ພໍ່ຕູ້? ໂດຍ. ໂອ້ ໄປຫາຢູ່ໃສ? ໄປຫາ ເຂົາໄປຊ່ອນ ໄປຊ່ອນທາງນັ້ນບໍ່? ເປັນໄດເຂົ້າຢູ່ໃນໄຮ່ ໄປເບິ່ງມາແລ້ວມື້ນີ້? ງາມເທົ່ານັ້ນແຫຼະ. ງາມຢູ່. ໂດຍ. ເນາະ ເອົາເນາະ ມາທັກທາຍ ແວະວຽນຢ້ຽມຢາມເບິ່ງເພິ່ນຊື່ໆເນາະ. ມາມື້ນີ້ກໍບໍ່ໄດ້ມີຫຍັງມາຝາກນຳພໍ່ຕູ້ເນາະ. ໄປບໍ່ ປີໜ້າບໍ່? ຫຶ? ໄປນາ ປີໜ້າໄປບໍ່? ປີໜ້າ ໄປປີໜ້າ ຈະຊວນໄປນານີ້. ໂດຍ. ໂອ້ ບໍ່ໄດ້ໄກດອກ ແຕ່ລັດໄປ ລັດໄປ. ໂດຍ. ທາງພໍ່ຕູ້ເພິ່ນຊວນປີໜ້າໄປບໍ່ ເພິ່ນວ່າເນາະ. ເອົາ ຟັງເບິ່ງນີ້ແຫຼະເນາະ ອີກບໍ່ດົນດອກ ບໍ່ຮອດປີໜ້າດອກ ເຂົ້າເຈົ້າຍາວປະມານສອກໜຶ່ງນີ້ ສ່ຳສອກເຈົ້າມານີ້ນີ້ ຂ້ອຍຊິໄປເບິ່ງເດີ. ໂດຍ. ມັນອອກໝາກແລ້ວ ຂ້ອຍຊິໄປເບິ່ງ ໂອເຄບໍ່? ຕອນນີ້ໄດ້ສ່ຳໃດແລ້ວຕອນນີ້? ນີ້ ໄດ້ຄືບໜຶ່ງແລ້ວ. ໂດຍ. ໂອ້ຍເນາະ ເອົາໆເນາະ ພຸ້ນ ສວນລາວກໍຢູ່ພຸ້ນພີ່ນ້ອງເນາະ. ໂດຍ. ມື້ໜ້າຊິຊວນນ້ອງສອນໄປ. ໂດຍ. ໄປບໍ່ນ້ອງສອນ? ໄປ. ໄປເນາະ. ໂອເຄ ພໍ່ຕູ້ ຂອບມຸກຂອບໃຈຫຼາຍໆ. ໂດຍ. ອັນລົດຖີບໄດ້ເປັນແນວໃດ ໄປສ້ອມມາແລ້ວບໍ່? ໂດຍ. ເອົ້າ ຂ້ອຍແນມຫາລົດຖີບຢູ່ເທິງເຮືອນພຸ້ນພີ່ນ້ອງເອີຍ. ປາດ ເບິ່ງ ອັນນີ້ເຮົາໄປບ້ານດອກ ຢູ່ແມ່ຄ້າຈີນຂາຍເຕັນ. ໂດຍ. ບໍ່ມີເລີຍ ໃສ່ລົດບໍ່ມີ. ໂດຍ. ຮ້ານຊ່າງເດ້? ຮ້ານຊ່າງກໍບໍ່ມີ. ເຈົ້າຖາມແລ້ວ? ເຮົາຖາມແລ້ວ. ອ້າວ ແລ້ວກັນບາດນີ້ເນາະ. ນັອດຊື້ມາໃສ່ແລ້ວບໍ່ ສອງໂຕນະ? ຍັງບໍ່ມີ. ມັນກໍຍາກຄືກັນລະ ເຕັນມັນຫາຍາກ. ຊື້ຢູ່ເບັນລະບາວພຸ້ນມີ ຢູ່ຫວຽດ ລະບາວຢູ່ຫວຽດພຸ້ນ. ຢູ່ນີ້ມັນຍາກຄືກັນ ບໍ່ໄດ້ຂີ່ຊ້ຳບາດນີ້. ໂດຍ. ບໍ່ມີ. ເອົາອັນລໍ້ຫຼັງກໍຮົ່ວອີກບໍ່ຫະ? ໂດຍ. ອໍ ຕົວຮົ່ວເບິດພີ່ນ້ອງເນາະ. ເອົາ ໄປຈອດກໍບໍ່ໄດ້ບໍ່? ເອົາໄວ້ບາດໜ້າ ແລ້ວກັນ. ເຈົ້າມາແຕ່ສະຫວັນ ເຈົ້າຊື້ຊ່ອຍ. ໄປໃສ? ຊື້ຊ່ອຍ. ຊື້ຊ່ອຍຕິດລົດ. ໂດຍ. ເອົາ ໄດ້ກໍດຽວກ່ອນເນາະ ບ່າວເຜິ້ງຖືກເລກກ່ອນເດີ. ໂດຍ. ຊິຊື້ມາໃຫ້ ຢາງໜ້າຢາງຫຼັງເສັ້ນເທົ່າໃດເດບາດນີ້. ໂດຍ. ມື້ນັ້ນຄືວ່າໃຫ້ 50 ພັນ ໃຫ້ເພິ່ນໄປປ່ຽນໃສ່ ມັນບໍ່ມີພີ່ນ້ອງເນາະ. ໂດຍ. ໃຫ້ກັບອີກ 10 ພັນ ໄປອັນໃສ່ນັອດສອງໂຕ. ໂດຍ. ບໍ່ມີເລີຍ. ໂອ້ຍ ຫາຍໃຈບໍ່ອອກ ຄວັນໄຟ ປາດ ຄືບໍ່ຫາແນວມາປິດໄວ້ແດ່ນີ້ ສວນໂຈໂກ້. ເອົາ ພີ່ນ້ອງເນາະ ຂ້ອຍລົດແນມຫາລົດຖີບຕາລ່າງເຮືອນ ບໍ່ເຫັນແທ້ຢູ່ເທິງເຮືອນເນາະ. ລາວໃຫ້ເຮົາຊື້ຊ່ອຍ. ໂດຍ. ຄິດວ່າເພິ່ນໃຫ້ເຮົາຊື້ຂອງຊ່ອຍເພິ່ນ. ໂດຍ. ແຕ່ບໍ່ແມ່ນ ເພິ່ນວ່າໃຫ້ເຮົານະຊື້ມາຈາກສະຫວັນ ເພິ່ນວ່າເນາະ. ໂດຍ. ເອົາ ຖ້າບ່າວເຜິ້ງຖືກເລກກ່ອນພີ່ນ້ອງເນາະ. ມາຮອບນີ້ກໍບໍ່ຖືກເລກບໍ່ຖືກເບີຊ້ຳພີ່ນ້ອງເນາະ. ເອົາ ເຮົາກໍຊ່ອຍຊ່ຳຊ່ອຍໄດ້ແຫຼະພີ່ນ້ອງເນາະ. ເຮົາກໍ ຕໍ່ໄປນີ້ເຮົາກໍຕ້ອງຊ່ອຍຕົວເອງເດ້ນີ້ເນາະ ປ້າລຸງເພິ່ນວ່າເນາະ. ເອົາ ແລ້ວເຈົ້າເອົາຊື້ນັອດສອງໂຕນະມາຈັບໃສ່ກ່ອນເດີ. ຂ້ອຍເຫັນເຈົ້າຊື້ນັອດສອງໂຕມາຈັບໃສ່ກ່ອນ ຂ້ອຍຈັ່ງຊິຊື້ໃສ່ລົດມາໃຫ້. ໂດຍ. ຊື້ເປັນຢູ່ບໍ່? ເຮົາຖາມບ້ານດົງກໍບໍ່ມີເລີຍ. ບໍ່ ນັອດສອງໂຕນີ້ຊິບໍ່ມີເປັນໄປບໍ່ໄດ້ນະເນາະ. ມັນຕ້ອງມີແຫຼະ ນັອດສອງໂຕ. ໃສ່ໄປໝົດແລ້ວ. ນັອດ 12 ຊື້ ແຕ່ຢາງມັນຊື່ໆ. ຊື້ແຕ່ຢາງມາງັດໃສ່ ບັ້ງສູບກໍມີເລີຍ. ບັ້ງສູບກໍມີແລ້ວ. ຊື້ແຕ່ຢາງ ແລ້ວກໍເອົາ ຢູ່ໃນບ້ານດົງມີບໍ່ນ້ອງສອນ? ບໍ່ມີ. ບໍ່ມີເນາະ. ທາງພໍ່ຕູ້ເພິ່ນຍູ້ເຂົ້າໄປເລີຍພີ່ນ້ອງເນາະ. ເອົາ ຖ້າເບິ່ງບ່າວເຜິ້ງຖືກເລກກ່ອນ ດຽວຊິຊື້ມາໃຫ້ໃໝ່ ຕັ້ງແຕ່ສະຫວັນພຸ້ນແຫຼະ. ໂອ້ຍ ຫາຍໃຈບໍ່ອອກ ຄວັນໄຟພີ່ນ້ອງເອີຍ. ຫຍັບມາອີກກ່ອນເນາະ. ລໍ້ໜ້າລໍ້ຫຼັງ. ໂດຍ. ຢາງໃນເນາະ. ຂີ່ບາດນີ້ ຂີ່ເປັນແຫຼະ ໄວ້ຂີ່ໃສ່ວຽກໃສ່ງານເນາະ. ໂດຍ. ບໍ່ໃຫ້ຂີ່ຫຼິ້ນຕຳ. ເອົາ ຫາຍໃຈບໍ່ອອກ. ເຮັດແລ້ວນີ້ ເນາະ. ໂດຍ ໂດຍ. ຢູ່ເຮືອນເລີຍ ຍາມ ໄວ້ສົ່ງ ວຽກງານເນາະ. ເອົາລົງມາ. ໂດຍ ໂດຍ ໂດຍເນາະ. ເອົາ ຟັງເບິ່ງເນາະ ມື້ອື່ນນີ້ແຫຼະ ເລກອອກບໍ່ມື້ອື່ນ ຫາຍໃຈບໍ່ອອກ ຖືກຄວັນໄຟ. ໂດຍ ເອົາເນາະ ຟັງເບິ່ງຮອບໜ້າເດີພໍ່ຕູ້ເດີ. ໂດຍ ເນາະ. ເອົາ ຂອບມຸກຂອບໃຈຫຼາຍໆເນາະ. ຮອບນີ້ມາຢ້ຽມມາຢາມເບິ່ງກ່ອນພີ່ນ້ອງເນາະ. ມື້ອື່ນມື້ຮືຟັງເບິ່ງຖືກເລກກ່ອນເດີເນາະ. ເອົາ ສະບາຍດີເຈົ້າເນາະ. ໄປນ້ອງສອນເນາະ ຂອບມຸກຂອບໃຈຫຼາຍໆ ມາເບິ່ງຊື່ໆດອກພີ່ນ້ອງເນາະ. ມາມື້ນັ້ນຫົວຕີນໜຶ່ງ ມາມື້ນີ້ຫົວສອງຕີນແລ້ວພີ່ນ້ອງເນາະ. ໂດຍ ໃຫ້ເພິ່ນ ເງິນເພິ່ນວ່າ 50 ພັນ ເພິ່ນວ່າ ກໍເລີຍເອົາເງິນນີ້ 60 ພັນໄປໃຫ້ໃສ່ຢາງ ໃສ່ຢາງໜ້າ ໃນບ້ານດົງບໍ່ມີ ກໍເຂົ້າໃຈເພິ່ນຢູ່ພີ່ນ້ອງເນາະ. ຕ້ອງຊື້ມາຈາກລາວບາວພຸ້ນເນາະ. ໂອ້ ຖ້າເຮົາງັດບໍ່ເປັນເນາະ ໄປງັດໃສ່ນີ້ກໍຂາດອີກໄດ໋ ໃສ່ໄມ້ກັນເນາະ ສອນເນາະ. ໂດຍ ມັນງັດໃສ່ເຫຼັກ ບໍ່ໄດ້ງັດ ແມ່ນໆ ໃສ່ໄມ້ໄດ໋ ເນາະ. ເອົາ ເຮົາກໍຊິລ່ຳລາພີ່ນ້ອງແຕ່ພຽງສ່ຳນີ້ພີ່ນ້ອງເນາະ. ເອົາ ຫຼາຍສິ່ງຫຼາຍຢ່າງມື້ນີ້ກໍໄດ້ ມາລຸງຕຸງຕວຍໄປ ຂໍໂທດຂໍອະໄພນຳຫຼາຍພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວເນາະ ນ້ອງສອນເນາະ. ໂດຍ ຝາກກົດໄລກົດແຊ ຝາກຕິດຕາມນຳມື້ອື່ນ. ໂດຍ ເນາະ. ມື້ນີ້ກໍມາຫຼິ້ນມາແອ່ນຊື່ໆເດີພີ່ນ້ອງເນາະ. ໂດຍ ນ້ອງສອນກໍມາເວົ້ານົວຫົວມ່ວນກັບນ້ອງຫຼ້ານ້ອຍຊື່ ບໍ່ໄດ້ວ່າ ຍຸແຍ່ເພິ່ນຮັກຄົບຫາກັນໄດ້ພີ່ນ້ອງເນາະ ເລື່ອງຄວາມຮັກ ໂດຍ ບັງຄັບໃຜບໍ່ໄດ້ໄດ໋. ໂດຍ. ເນາະ ນ້ອງຊອນເພິ່ນກໍເວົ້າໄປຕາມສາທາງບ້ານເພິ່ນເນາະ ໂດຍ ກໍບໍ່ເປັນຫຍັງພີ່ນ້ອງເນາະ ຂໍໂທດຂໍອະໄພວ່າຈາໃດບໍ່ສຸພາບເນາະນ້ອງຊອນເນາະ. ໂດຍ. ເອົາ ສຳລັບຄລິບນີ້ລາແລ້ວ ສະບາຍດີ. ໂດຍ ປ້າລຸງ ສະບາຍດີ ເນາະ ປ້າລຸງ. ໂອ້ຍ ສະບາຍດີເຈົ້າເນາະ ພົບພໍ້ຄລິບໜ້າພີ່ນ້ອງເນາະ.